ຢາກເປັນຫຍິບສິ້ນຕ້ອງຄລິບນີ້ ເພາະວ່າຄລິບນີ້ຈະມາແນະນຳລະອຽດ ຫຍິບແບບໃດໃຫ້ຖືກສູດ ຫຍິບແບບໃດໃຫ້ຖືກວິທີເນາະ. ຈະມີ ໂອ້ ໂຊກດີແຮງມື້ນີ້ນະທຸກຄົນ ຈະມີທັງສິ້ນໂຕຫົວກອຍເນາະ ມີທັງສິ້ນຫົວກອຍ ມີທັງສິ້ນບໍ່ຫົວກອຍ ມີທັງສິ້ນຕີນກັບ ແລ້ວກະມີທັງສິ້ນອັນຕໍ່ຕີນສອງຂ້າງແບບຊີ້ເນາະ ວ່າເຮັດແນວໃດໃຫ້ຖືກຈຸດຖືກສູດ ແລະ ຂວາໄປຊ້າຍ ຊ້າຍໄປຂວາ ເຮັດແບບໃດເນາະ. ດຽວມື້ນີ້ແມ່ໜູຈະມາແນະນຳທຸກຄົນ ເປັນຄລິບເດັດຄລິບດີ ຜູ້ໃດເຫັນແລ້ວກະຝາກຕິດຕາມໄວ້ເດີທຸກຄົນເດີ. ບອກເລີຍວ່າບໍ່ຜິດຫວັງແນ່ນອນເນາະ ຫຍິບເປັນແນ່ນອນ ຄົນບໍ່ເຄີຍເຮັດໃນໃສມາກ່ອນກະສາມາດເປັນໄດ້ເດີ. ຍຸກນີ້ເບິດຍຸກໄປຮຽນຢູ່ໂຮງຮຽນແລ້ວເນາະ ເບິດຍຸກໄປຮຽນຢູ່ໃນໂຮງຮຽນແລ້ວ ເພາະວ່າຮຽນຢູ່ໃນໂທລະສັບນີ້ກະສາມາດເປັນໄດ້ ແລ້ວກະຄູ່ມືເຫຼັ້ມນີ້ເນາະ ເພາະວ່າມີຕອບໂຈດ. ອັນນີ້ ນີ້ ອັນນີ້ເຮົາຈະວາງແຕ່ແລກກ່ອນສຳລັບມືໃໝ່ ເພາະວ່າມັນຈະເຂົ້າໃຈງ່າຍທຸກຄົນ. ວາງພັບສິ້ນໃສ່ກັນ ແລ້ວເອົາເຄິ່ງກາງສິ້ນເປັນຫ້ອມກາງກົ້ນ ມັນຈະງ່າຍທຸກຄົນ ມັນຈະງ່າຍເນາະ. ໂຕນີ້ຈະໄດ້ນຸ່ງໄດ້ທັງຊ້າຍແລະຂວາ ແລ້ວມືໃໝ່ຂໍແນະນຳໃຫ້ຮຽນສິ້ນແບບນີ້ເນາະ ກໍຄືສິ້ນຕີນກັບ ແລ້ວກໍລາຄາຖືກເນາະ ມັນຈະງ່າຍທຸກຄົນ. ເວລາມັນຂີ້ລ້າຍກໍຈັ່ງບໍ່ເສຍສິ້ນເນາະ ຈັ່ງບໍ່ເສຍເງິນນະນະ ເສຍສິ້ນກໍບໍ່ເສຍດາຍເງິນນະນະ. ບາດນີ້ໂຕນີ້ຈະນຸ່ງໄດ້ທັງຊ້າຍໄປຂວາເນາະ ມືໃໝ່ໃຫ້ແນະນຳໂຕນີ້ທຸກຄົນ. ແຕ່ວ່າສຳລັບມືເກົ່າເນາະ ຖ້າວ່າຜູ້ໃດທີ່ຮູ້ວ່າລູກຄ້າ ຫຼືວ່າເຮົານຸ່ງເບິ່ງ ແນ່ນອນແຫຼະ ນຸ່ງເບິ່ງຂວາເນາະ ສົມມຸດເບິ່ງຂວາໂຕນີ້ ຫຼືວ່າສົມມຸດເບິ່ງຊ້າຍ ໃນກໍລະນີທີ່ແບບວ່າສົມມຸດລູກຄ້ານຸ່ງເບິ່ງຂວາ ໃຫ້ໂຕນີ້ຈະເປັນໃບເບິ່ງຊ້າຍເດີ ໃບເບິ່ງຂວາເດີທຸກຄົນເດີ. ຈາກບ່ອນເຮົາຂີດເຄິ່ງກາງສິ້ນມາທາງນີ້ຈະເປັນໃບເບິ່ງຂວາມືຂອງເຮົາເນາະ ມືຂອງແມ່ໜູນີ້. ຈາກພາກນີ້ມານີ້ຈະເປັນໃບເບິ່ງຊ້າຍ ນີ້ຈະເປັນໃບເບິ່ງຊ້າຍເນາະ ຈະເປັນຂ້າງທາງເບິ່ງຊ້າຍ. ບາດນີ້ລູກຄ້ານຸ່ງຂວາຫາຊ້າຍ ເຮົາຕ້ອງໃຫ້ເບິ່ງຂວາຫຼາຍກວ່າຈັກໜ່ອຍ ເພື່ອບໍ່ໃຫ້ກະດູກມັນຂຶ້ນຢູ່ພຽງບ່ອນໄສ້ບື ຫຼືວ່າຢູ່ບ່ອນກາງໜ້າທ້ອງຂອງເຮົາເນາະ. ເຮົາຈະຍ້າຍມານີ້ ພຽງແຕ່ຍ້າຍເສັ້ນໂຕນີ້ທຸກຄົນ ເສັ້ນເຄິ່ງກາງສິ້ນນີ້ ເຄິ່ງກາງສິ້ນນີ້ເປັນຫ້ອມກາງກົ້ນນີ້ ແຕ່ວ່າຍ້າຍມານີ້ ເຮົາມາເອົາໂຕນີ້ເນາະ. ຫຼັງຈາກເຮົາໄດ້ເສັ້ນນີ້ແລ້ວທຸກຄົນກະໄລ່ເນາະ ໄລ່ເອົາທ້າຍ 35 ຫານໃຫ້ສີ່ທຸກຄົນ ທ້າຍຫານສີ່ໄດ້ເທົ່າໃດແລ້ວແທກອອກມາເນາະ ແທກອອກມາຈາກເສັ້ນຫ້ອມກາງກົ້ນເຮົາເລີຍ. ທ້າຍ 35 ຫານໃຫ້ສີ່ເນາະ 8 4 32 33 34 ໃຫ້ 35 ໄດ້ຢູ່ 8 ປາຍໆ. ຜູ້ໃດບໍ່ເປັນໃຫ້ພັບເຊືອກແມັດເດີທຸກຄົນເດີ ເອົາທ້າຍ 35 ເນາະ ທ້າຍ 35 ແລ້ວກໍພັບເຊືອກແມັດໃຫ້ກັນ ທ້າຍ 35 ຫານໃຫ້ສີ່ທຸກຄົນ. ທ້າຍເທົ່າໃດກໍຢ່າເນາະ ທ້າຍເທົ່າໃດກໍຢ່າທຸກຄົນ. ຖ້າວ່າເປັນໄຊນີ້ ເອົາທ້າຍຫານໃຫ້ສີ່ ແລ້ວຂີດຈາກເສັ້ນນີ້ອອກມາໃຫ້ທໍ່ກັນ. ຫຼັງຈາກນັ້ນມາຊອກ ຈະມາຜ່າໃສ່ປຶ້ມ ເພາະວ່າຈະແນະນຳແບບລະອຽດເນາະ ໜ້າລະແມ່ງໜຶ່ງເດີທຸກຄົນເດີ. ຫຼັງຈາກເຮົາໄດ້ແລ້ວເນາະທຸກຄົນເນາະ ຂັ້ນຕອນຕໍ່ໄປຈະມີບອກລະອຽດຢູ່ໃນນີ້ເລີຍ. ຊອກຫາກົ້ນຫ້າງ ແລ້ວກໍຈະມີໝາຍຕົວເລກໃຫ້ພ້ອມເນາະ ວ່າ 1 2 3 4 5 ເຮັດແບບໃດແບບໃດນະ ຈະຢູ່ໃນນີ້ເນາະ. ຊອກຫາກົ້ນຫ້າງແມ່ນ ນີ້ ທ້າຍ 35 ເຮົາຢາກເອົາຫົກເຄິ່ງກໍໄດ້ ເອົາເຈັດກໍໄດ້ທຸກຄົນ ແລ້ວແຕ່ຜູ້ໃດທ້າຍຈອມກໍເອົາໜ້ອຍເນາະ ຜູ້ໃດທ້າຍກວ້າງກໍເອົາຫຼາຍ. ບາດນີ້ເລື່ອງຫົວເກັດເນາະ ຫົວເກັດທຸກຄົນ ເຮົາໄດ້ແລ້ວນີ້ ໂຕນີ້ເກັດກົ້ນ ໂຕນີ້ເກັດກົ້ນ ໂຕນີ້ເກັດທ້າຍຂ້າງເບິ່ງຊ້າຍຂ້າງເບິ່ງຂວາ. ບາດເຮົາຢາກໄດ້ຫົວເກັດເນາະ ເຮົາບໍ່ຮູ້ວ່າເຮົາຈະໄປຊອກໃສທຸກຄົນ. ວິທີຂອງແມ່ໜູງ່າຍໆ ຄືເອົາທ້າຍລົບໃຫ້ແອວ ແລ້ວໄປເບິ່ງຢູ່ໜ້າທີ 7 ກໍມີການແນະນຳໄປຄືກັນເດີທຸກຄົນເດີເນາະ. ໄປເບິ່ງຢູ່ໜ້າທີ 7 ຈະມີຄົບລະອຽດເລື່ອງຂອງຫົວເກັດທຸກຄົນນີ້ ຫົວເກັດແມ່ນຈະມີລະອຽດແຮງເນາະ. ລູກຄ້າລື່ນເທົ່າໃດ ເອົາທ້າຍລົບໃຫ້ແອວ ນີ້ທ້າຍ 35 ລົບໃຫ້ແອວເນາະ. ໂຕນີ້ໄຊຂອງລູກຄ້າລື່ນກັນຢູ່ 7 ນິ້ວ ໃຫ້ເອົາແຖວນີ້ເນາະ. ທ້າຍລື່ນແອວ 7 ນິ້ວນີ້ 7 ແລ້ວກໍເຮົາກໍເບິ່ງໄປເລີຍ ເກັດໃຫຍ່ເອົາເທົ່າໃດ ເກັດກົ້ນເອົາເທົ່າໃດ ເກັດໜ້າເອົາເທົ່າໃດ ກໍຈະມີບອກໃຫ້ເລີຍໄດ໋. ນີ້ແບບລະອຽດເລີຍທຸກຄົນ. ໂຕນີ້ແມ່ໜູຂີດແລ້ວເນາະ ຈະມີບອກໃຫ້ເລີຍ ບໍ່ຕ້ອງສໍ້ ບໍ່ຕ້ອງປວດຫົວ ບໍ່ຕ້ອງສໍ້ສະໝອງອີກຕໍ່ໄປເນາະ. ນີ້ ຫຼັງຈາກນັ້ນເຮົາໄດ້ເກັດນີ້ແລ້ວ ເຮົາກໍເກັດໜ້າ ເກັດໜ້າຈະມີບອກໃຫ້ເດີ ນີ້ວ່າເອົາເທົ່າໃດເນາະ ໄຊຕຸ້ຍ ໄຊຈ່ອຍເອົາເທົ່າໃດ ຄວາມຍາວຂອງເກັດທຸກຄົນ. ຄົນແອວນ້ອຍໆ ທ້າຍໃຫຍ່ໆບໍ່ ຫຼືວ່າຄົນທ້າຍໂຕນໆ ແອວກິ້ວໆ ເຮັດແບບໃດ ຄົນທ້າຍກັບແອວສ່ຳກັນເຮັດເກັດແບບໃດເນາະ ກໍຈະມີບອກໃຫ້. ແອວໃຫຍ່ໆ ທ້າຍນ້ອຍໆ ເຮັດແບບໃດ ມີເບິດເດີທຸກຄົນເດີ. ສຳລັບໂຕນີ້ເນາະ ນີ້ເຮົາກໍຈະມາເບິ່ງຕາມນີ້ ໂຕນັ້ນຕົວຢ່າງຂອງມັນ ແຕ່ວ່າສູດທີ່ງ່າຍແທ້ໆ ກໍຄືຢູ່ໜ້າລະແມ່ງໜຶ່ງ. ຫຼັງຈາກເຮົາໄດ້ແລ້ວ ທຸກຄົນເຫັນບໍ່ ແລ້ວໆເນາະ. ສຳລັບການໄລ່ເກັດບໍ່ຕ້ອງສໍ້ ມີແຕ່ເກັດທາງໜ້າບາດນີ້ນະ. ເກັດທາງໜ້າບໍ່ໄດ້ຊີຣຽສ ເພາະວ່າຈະບໍ່ກ່ຽວກັບແອວ ແຕ່ວ່າເກັດສີ່ເກັດໂຕນີ້ມັນຈະກ່ຽວກັບແອວ. ຖ້າວ່າເຮົາໄລ່ຖືກມັນກໍຈະເປ້ຍ ຖ້າວ່າໄລ່ບໍ່ຖືກມັນກໍເຮັດໃຫ້ແອວນ້ອຍ ຫຼືວ່າແອວໃຫຍ່ຫັ້ນນະ ຄວາມໝາຍ. ບາດການຂີດເນາະ ການຂີດທຸກຄົນ ເກັດກົ້ນເຮົາຈະໃຊ້ບັນທັດໂຕນີ້ ແຕ່ວ່າເກັດ ໂຄ້ງເຮົາຈະໃຊ້ບັນທັດໂຕນີ້ເນາະ ບັນທັດໂຄ້ງນີ້ ເກັດທ້າຍເຮົາຈະໃຊ້ບັນທັດໂຄ້ງເດີທຸກຄົນເດີ. ນີ້ພຽງສ່ຳນີ້ເຮົາກໍແລ້ວແລ້ວເລື່ອງຂອງການໄລ່ເກັດ ທຸກຄົນບໍ່ຕ້ອງໄປສໍ ບໍ່ຕ້ອງໄປຊີຣຽສເນາະ. ແລ້ວເຮົາກໍມີແຕ່ໄປຫຍິບ ໄປຫຍິບແລ້ວກໍມາເບິ່ງໜ້າທີ່ 45 50 ແຕ່ວ່າສິ້ນນະແມ່ໜູເຮັດແບບນີ້ແລ້ວເດີທຸກຄົນເດີ ແທກຄວາມຍາວຂອງສິ້ນເນາະ ແລ້ວກໍແທກທັງຫົວກັບທັງຕີນເທົ່າກັນແລ້ວເນາະ ຕາມໜ້າທີ່ 46 ໜ້າທີ່ 47 ນີ້ເຫັນບໍ່ ວິທີໄລ່ເນາະ ຈະມີບອກໃຫ້ຂັ້ນຕອນແບບລະອຽດເລີຍທຸກຄົນ. ນີ້ ອັນນີ້ເຮົາຮອດຂັ້ນຕອນການຂີດເກັດແລ້ວເນາະ ກໍມີບອກໃຫ້ແບບລະອຽດ. ຫຼັງຈາກນັ້ນເຮົາກໍໄປຊອກຫາຄວາມກວ້າງທຸກຄົນ ວິທີການກ່ອນຈະໄປຊອກຫາຄວາມກວ້າງຂອງສິ້ນ ເຮັດແບບໃດກໍມີບອກໃຫ້ລະອຽດ ແລ້ວກໍວິທີການໂຄ້ງຫົວເນາະ ເຮັດແບບໃດກໍບອກໃຫ້ລະອຽດຢູ່ໃນນີ້ ການເຂົ້າຫົວເຂົ້າຫາງແມ່ນລຽບຮ້ອຍຢູ່ໃນນີ້ເນາະ ລຽບຮ້ອຍຢູ່ໃນນີ້ເດີທຸກຄົນເດີ. ອັບເດດໃໝ່ເນາະ ອັນລັອດ 18 19 ທຸກຄົນ ການເຂົ້າຫົວທີ່ແບບງ່າຍເປັນໄວເນາະ ບອກເລີຍວ່າຄົນບໍ່ເຄີຍຮຽນມາກ່ອນກໍສາມາດເປັນໄດ້ແບບງ່າຍໆ ທຸກຄົນ ແບບງ່າຍໆ ງົງໆກັນເລີຍເນາະ. ອັນນີ້ກໍຖືວ່າວິທີທີໜຶ່ງຜ່ານໄປເນາະ ດຽວຄລິບຕໍ່ໄປເບິ່ງວິທີທີສອງ ແລະກໍທີສາມເດີ.